ສອນລູກແບບໃດກໍໄດ້ແບບນັ້ນ, ລ້ຽງລູກໃຫ້ຫາກິນຄືໄກ່, ບໍ່ຕາມໃຈເອົາໃຈຫຼາຍ. ພໍເຂົາໃຫຍ່ມາກໍຊິຊ່ອຍເຫຼືອໂຕເອງໄດ້, ຊ່ອຍເຫຼືອຄົນອື່ນໄດ້. ແຕ່ຖ້າເອົາໃຈທຸກສິ່ງທຸກຢ່າງ, ມີຫຍັງກໍຫາໃຫ້ເຂົາ, ພໍເຂົາໃຫຍ່ຂຶ້ນມາກໍຕ້ອງລໍເພິ່ງພໍ່ເພິ່ງແມ່ໄປເລື້ອຍໆ, ບໍ່ຮູ້ຈັກຫາເອງ. ລ້ຽງລູກຫຼານແບບໃດກໍໄດ້ແບບນັ້ນ. ລ້ຽງໃຫ້ເຂົາເປັນໄທບ້ານ, ເຂົາກໍເປັນໄທບ້ານ. ແຕ່ຖ້າລ້ຽງໃຫ້ເຂົາເປັນໄທເມືອງ, ເຂົາກໍເປັນໄທອື່ນທີ່ບໍ່ແມ່ນໄທບ້ານເຮົາ. ເດັກນ້ອຍເຕີບໃໝ່ໃຫຍ່ລຸນ ອາດບໍ່ໄດ້ຜູກພັນກັບວິຖີເກົ່າໆຢ່າງຄົນລຸ້ນກ່ອນ. ຄົນລຸ້ນກ່ອນກໍອາດບໍ່ໄດ້ຮູ້ຈັກອະດີດສ່ຳຄົນລຸ້ນເກົ່າ. ຍຸກສະໄໝມັນປ່ຽນໄປຍຸກຕໍ່ຍຸກ. ບາງຄອບຄົວບໍ່ໄດ້ຢາກໃຫ້ລູກຄືເຈົ້າຂອງ, ຢາກລ້ຽງໃຫ້ເຂົາເຕີບໃຫຍ່ເປັນຄົນທີ່ມີຍົດມີຢ່າງ ມີລະບຽບ, ບໍ່ໄດ້ປ່ອຍໃຫ້ລົງທົ່ງລົງທ່າ ເຮັດໄຮ່ເຮັດນາ, ລ້ຽງລູກປູກຝັງໃຫ້ເປັນຜູ້ດີຜູ້ງາມ. ແຕກຕ່າງກັບຊາວນາຫຼາຍຄົນທີ່ພະຍາຍາມສອນລູກໃຫ້ຮັບຮູ້ເຖິງຄວາມລຳບາກຕາກຕຳ. ປ່ອຍອຽນ ປ່ອຍອຽນ.